ຕະຫຼາດພວກນັ້ນ. ໃນວັນທີ 5 ສິງຫາ 2015 ທີ່ຜ່ານມາ, ຢູ່ສຳນັກງານປົກຄອງເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ກ່ຽວກັບການລະດົມທຶນໃຫ້ພະນັກງານບຳນານປະຕິວັດຜູ້ອາວຸໂສ, ໃຫ້ກຽດເຂົ້າຮ່ວມຂອງທ່ານ ວົງເດືອນ ບຸນຍາແສງ ເຈົ້າເມືອງເມືອງປາກງື່ມ ນະຄອນຫຼວງວຽງຈັນ, ມີຄະນະພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ຫົວໜ້າພະແນກ, ຮອງພະແນກ, ພະນັກງານລັດຖະກອນ, ອຳນາດການປົກຄອງບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານເຈົ້າເມືອງເມືອງປາກງື່ມໃຫ້ຮູ້ວ່າ, ກອງປະຊຸມໃນຄັ້ງນີ້ເພື່ອເປັນການປຸກລະດົມໃຫ້ພະນັກງານລັດຖະກອນແຕ່ລະອົງການ, ຫ້ອງການອ້ອມຂ້າງເມືອງ ປະກອບສ່ວນທຶນຮອນເຂົ້າໃນກອງທຶນປຸກສ້າງເຮືອນນ້ຳໃຈໃຫ້ພະນັກງານບຳນານປະຕິວັດຜູ້ອາວຸໂສ, ພະນັກງານເສຍອົງຄະພິການ ທີ່ມີຄວາມທຸກຍາກ, ບໍ່ສາມາດປຸກເຮືອນຢູ່ອາໄສດ້ວຍຕົນເອງ, ຂາດບ່ອນເພິ່ງພາອາໄສຢູ່ນະຄອນຫຼວງວຽງຈັນ, ເພື່ອເປັນການຕອບບຸນແທນຄຸນຕໍ່ຜູ້ທີ່ມີຄຸນງາມຄວາມດີໃນພາລະກິດຮັບໃຊ້ການປະຕິວັດຊາດປະຊາທິປະໄຕ, ເຮັດໃຫ້ບັ້ນປາຍຊີວິດມີຄວາມສະດວກສະບາຍອົບອຸ່ນ, ເພື່ອເປັນການປະກອບສ່ວນໂດຍກົງເຂົ້າໃນການຈັດຕັ້ງປະຕິບັດແຜນງານໂຄງການລຶບລ້າງຄວາມທຸກຍາກຂອງລັດຖະບານ, ກໍຄືອົງການປົກຄອງນະຄອນຫຼວງວຽງຈັນວາງອອກໃຫ້ເປັນຮູບປະທຳເທື່ອລະກ້າວ. ທ່ານຍັງໄດ້ເນັ້ນໜັກໃຫ້ບັນດາຄະນະພັກປະຈຳເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງປາກງື່ມ, ພະນັກງານລັດຖະກອນພາຍໃນເມືອງ ໃຫ້ເປັນເຈົ້າການຕໍ່ການປະກອບສ່ວນຊອກຫາແຫຼ່ງທຶນເຂົ້າໃນການປຸກສ້າງເຮືອນໃຫ້ພະນັກງານບຳນານ ຜູ້ເສຍອົງຄະພິການ, ມີຄວາມທຸກຍາກ, ບໍ່ມີລູກເບິ່ງແຍງ, ບໍ່ສາມາດປຸກເຮືອນເປັນຂອງຕົນເອງ, ໄດ້ຮັບຄວາມສະດວກສະບາຍ, ພັດທະນາດີຂຶ້ນເປັນກ້າວໆ. ໃນກອງປະຊຸມຍັງໄດ້ຮັບຟັງການເຜີຍແຜ່ເຊື່ອມຊຶມເອກະສານວັນຄ້າຍວັນເກີດຂອງປະທານສຸພານຸວົງ ເພື່ອເປັນການປຸກລະດົມໃຫ້ພະນັກງານລັດຖະກອນໃນເມືອງປາກງື່ມໄດ້ສຶກສາຮ່ຳຮຽນເອົາຄຸນສົມບັດສິນທຳປະຕິວັດອັນດີງາມທີ່ເປັນມູນເຊື້ອປະຕິວັດ, ມີຄວາມບຸກໜ້າບືນຕົວ, ເຮັດລ່ອນໜ້າທີ່ທີ່ພັກລັດມອບໝາຍໃຫ້, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກລັດໃນສະເພາະໜ້າ ແລະ ຍາວນານ, ເພື່ອພັດທະນາຄຸນນະພາບຊີວິດ ແລະ ປະເທດຊາດໃຫ້ຈະເລີນຮຸ່ງເຮືອງ.